ເດ້ເນາະ ມື້ນີ້ເຮົາກໍໄດ້ມາເຈີກັບ Welcome Back Laos ເນາະ ຢູທູບເບີ. ແນະນຳຕົວເອງດ້ວຍໜ້ອຍໜຶ່ງ. ໂອ້ ຂ້ານ້ອຍຊື່ຄຳເນາະ ມາຈາກອາເມລິກາພຸ້ນແຫຼະ ແລ້ວກໍໄດ້ມາຢູ່ລາວ ໄດ້ມາຢູ່ລາວ ແລ້ວກໍຫຼາຍໆຄົນກໍຮູ້ຂ້ານ້ອຍຢູ່ ແລ້ວເຮົາມາຢູ່ລາວ ແລ້ວເຮົາກໍມາຮຽນຢູ່ລາວເປັນແບບໃດ ແບບມາໃຊ້ຊີວິດຢູ່ເມືອງລາວເນາະ. ແລ້ວກໍລູກເມຍເຮົາກໍຢູ່ອາເມລິກາເບິດ ແລ້ວກໍເຮົາມາໃຊ້ຊີວິດຢູ່ເມືອງລາວເປັນແບບ ກໍມັກເມືອງລາວນີ້ ມັນກໍມີແຕ່ຄົນດີໆ ມີຄົນໃຈດີ ຫຍັງ ອາຫານອີ່ຫຍັງກໍແຊບ ແບບຢູ່ລາວນີ້ມີຟຣີດຳຫຼາຍກວ່າຄືຢູ່ອາເມລິກາ. ແບບອາເມລິການີ້ເຮົາ ມັນມີລໍມີຫຍັງຫຼາຍຫັ້ນນະ ແບບຢູ່ນີ້ເຮົາເຮັດຫຍັງກໍໄດ້ ເຫັນຄົນຂີ່ລົດຈັກບໍ່ໃສ່ໝວກກັນນັອກ ໂອ້ ລູກເຕັມໃນລົດ ບໍ່ມີບັນຫາອີ່ຫຍັງ ເຮັດຫຍັງກໍສຳບາຍ ບໍ່ມີແບບຕຳຫຼວດອີ່ຫຍັງເຂົາໄປຈອບເບິ່ງເຈົ້າ ໄປຈອບເອົາເຈົ້າອີ່ຫຍັງ ບໍ່ມີ ບໍ່ມີແບບ ເດັກນ້ອຍແລ່ນໃນຫົນທາງອີ່ຫຍັງກໍ ໂອ້ ສຳບາຍ ແບບຟຣີດຳແບບນີ້ດີ ແບບ ໂອເຄ ກັບໄປນອນ ກໍສະໜຸກຫັ້ນແຫຼະ ກໍມັກຢູ່ເມືອງລາວ. ຈັ່ງໃດລະຕູ້ ເປັນຈັ່ງໃດລະ? ກໍມີແຕ່ຢ່າງດຽວຫັ້ນແຫຼະ ຄິດຮອດລູກຫັ້ນແຫຼະເນາະ. ທຳມະດາ ໂຕນີ້ທຳມະດາ ທຳມະດາເນາະ ເຮົາກໍມີລູກຢູ່ ບໍ່ຢາກໃຫ້ເຂົາມານີ້ແຫຼະ ມາເປີດເບິ່ງວ່າ ໃຫ້ເຂົາຮຽນໜັງສືຈົບກ່ອນ ຈັ່ງຊິໄດ້ມາເຈີກັນຫັ້ນນະ ໃຫ້ເຂົາ 18 19 ປີ ຄັນເຂົາຢາກມາຍ້າຍມາຢູ່ລາວກໍມາຢູ່ ເຮົາກໍຊິມາສ້າງຊີວິດຢູ່ລາວນີ້ ເຮົາກໍເຮັດເທື່ອເລັກເທື່ອໜ້ອຍໄປ ເຮົາຊິເຮັດບາດດຽວບໍ່ໄດ້ຫັ້ນນະ ຕ້ອງໃຫ້ພໍ່ແມ່ພີ່ນ້ອງຕິດຕາມຂ້ານ້ອຍ ເບິ່ງຂ້ານ້ອຍ ແບບໃຊ້ຊີວິດຈັ່ງໃດຢູ່ເມືອງລາວ ເຮົາກໍໃຊ້ໄດ້ ເຮົາກໍຮູ້ຄົນມາຫຼາຍ ແລ້ວກໍມີຄົນຊ່ອຍຂ້ານ້ອຍຫຼາຍ ອີ່ຫຍັງກໍດີ ກໍໄດ້ເຈີຄົນຫຼາຍຄົນຫັ້ນແຫຼະ. ຂອບຄຸນພໍ່ແມ່ພີ່ນ້ອງທີ່ໄດ້ມາຕິດຕາມຂ້ານ້ອຍ ແລ້ວກໍມີຄົນ ສະບາຍດີແມ່. ໂອ້ ເດ້ໆໆ ຈັ່ງໃດແມ່ ມາຈາກ FC ແມ່ເຖົ້າເດ້ນີ້. ນະ ນີ້ ແມ່ເຖົ້າ yes. ແມ່ນບໍ່ແມ່? ເດ້ ນີ້ ໄດ້ເຫັນລູກຂ້ານ້ອຍບໍ່ ສີ່ຄົນ. ແມ່ມາຢາມມື້ນີ້ ຫຼືແມ່ຢູ່ລາວຫວາ? ແມ່ຢູ່ລາວ. ຢູ່ລາວເນາະ. ກັບມາຢູ່ ອັນນີ້ແມ່ເຖົ້າ. ໂອ້ ຢູ່ວຽງນີ້ບໍ່? ບໍ່ ປາກຊັນ. ປາກຊັນ. ແມ່ນ ບ້ານລູກສາວຢູ່ວຽງ. ໂອ້ ເລີຍແມ່ມາຢາມເນາະ. ໂອ້ ຂ້ານ້ອຍກໍລົງໄປ ມີພີ່ນ້ອງຫຼາຍຢູ່ແຖວນີ້ ປາກເຊ ຈຳປາສັກ. ຄັນລົງໄປປາກເຊໄປຢາມເພິ່ນແດ່ແວະ ເພາະວ່າມັນກໍລົງໄປຫັ້ນເດ້. ຊິຕິດຕໍ່ເນາະ. ໄປຫຼິ້ນແຖວໄຮ່ແຖວສວນເພິ່ນກໍໄດ້. ຕິດບໍ່ ຕິດບໍ່ມາປະເທດລາວ? ນາງນີ້ຫວາ? ໂອ້ ມັກແບບອາຫານກໍແຊບ ມາມ່າຕຸ້ຍ ກິນອາຫານກໍແຊບ ຄົນກໍດີ ສະບາຍ ແບບສະດວກຫັ້ນນະ ບໍ່ມີແບບ ບໍ່ມີເລື່ອງອີ່ຫຍັງຫຼາຍຫັ້ນນະ ແບບເຮົາກໍມາໃຊ້ຊີວິດຢູ່ນີ້ກໍໂອເຄຢູ່ ແບບມີແຕ່ຢ່າງດຽວ ມີແຕ່ຄິດຮອດລູກ ຄິດຮອດ ແມ່ນລະ ແມ່ເບິ່ງອີ່ໂຈນເດີ ອີ່ໂຈນນີ້ ເປັນລູກກໍໂທມາຄູ່ມື້ຢູ່ເນາະ ຜູ້ຍິງໂທມາແລ້ວເຫັນໜ້າເຂົາກໍພໍດີໃຈຫັ້ນນະ ບໍ່ຢາກໃຫ້ເຂົາມາຢາມ ຄັນເຂົາມາຢາມຢ້ານຊິໃຈຂາດຕາຍຫັ້ນນະ ຕອນຊິປະ ຕອນເຂົາຊິເມືອ ເຂົາຊິໄຫ້ຫັ້ນນະ ແລ້ວເຮົາກໍຊິ ຈັກຊິເຮັດຈັ່ງໃດແຫຼະ ແຕ່ເຮົາເຂົ້າຄຸກທີ່ຫົວໃຈເຮົາມາຢູ່ຮອດຄໍ ມັນແຂງປານໃດຫັ້ນນະ ແຂງອີ່ຫຼີ ແຕ່ເຮົາກໍຕ້ອງໄດ້ສູ້ຕໍ່ໄປແຫຼະ ເຮົາກໍຕ້ອງໄດ້ ຈຳເປັນແລ້ວ ແລ້ວກໍຕ້ອງໄດ້ຮັກສາເຮົາ ແລ້ວກໍເຮົາກໍເຮັດທຸລະກິດຢູ່ເມືອງລາວ ແລ້ວກໍເຮັດໄປເທື່ອເລັກເທື່ອໜ້ອຍ ແລ້ວເຮົາກໍຍັງບໍ່ໄດ້ ເຫັນລູກວ່າໄມ່ຫຼັບຕາອອກຕາ ອີ່ໂຕລູກເອີຍ. ແມ່ນໆ ມັນກໍເຈັບໃຈແບບເລື່ອງດຽວ ຈຳເປັນແລ້ວເນາະ ຈຳເປັນ. ໄດ້ ໄດ້ເຈີໂຈແລ້ວຫວາ? ໂອ້ ໄດ້ເຈີ ເພິ່ນໄປຢາມຢູ່ບ້ານນະ. ສະບາຍດີ ລັດນີ້ເດ້ ສະບາຍດີ ສະບາຍດີຄ່ະເຈີ ແມ່ເດ້ ເຫັນໃນຢູທູບເລີຍ ກໍດີໄດ້ແຫຼະ. ແມ່ ລາວໃຈດີແທ້ເດີ ບໍ່ແມ່ນຊື່ໆໃດ. ແມ່ ແມ່ວ່າສົມຊື່ເນາະ ແມ່ເບິ່ງເຈົ້າຫັ້ນ ສົມຊື່. ໂອ້ ລາວກໍຊ່ອຍມາຫຼາຍ ໂຈກໍຊ່ອຍຂ້ານ້ອຍມາຫຼາຍ ຂອບຄຸນເບິດໂຈກັບອ້າຍລັດນີ້ນະ ທີ່ໃຫ້ເຮົາມາເຮັດແບບ ເຮົາກໍມາເຮັດຢູທູບນະ ເຮົາກໍມີເງິນເຂົ້າມາແລ້ວກໍເຮົາກໍພໍໄດ້ໃຊ້ ໄດ້ແລ້ວເດ້ບັດນີ້ ພໍໄດ້ໃຊ້ຈ່າຍ. ໂດຍ ກຳລັງໂອເຄແລ້ວ ແລ້ວເຮົາກໍເຮັດໄປເທື່ອເລັກເທື່ອນ້ອຍໄປ ແລ້ວເຮົາກໍຊິເປີດທຸລະກິດເຮົາ ແລ້ວກໍຊິເຮັດເລັກນ້ອຍໄປນະ ຈັກປີໜຶ່ງສອງປີ ເບິ່ງຊີວິດເຮົາຊິເປັນຈັ່ງໃດ. ໂດຍ ຍັງຢູ່ທ່າງ່ອນຢູ່. ໄດ້ໆ. ໂຈ້ນີ້ກໍເພິ່ນກໍມາຊື້ one way ticket one way ticket ຊິມາຢູ່ເລີຍເນາະ ໂຈ້ເນາະ. ທ່ຽວໄປທ່ຽວມາ ທ່ຽວໄປທ່ຽວມາ ໄປທ່ຽວມາ ດຽວນີ້ທ່ຽວໄປທ່ຽວມາ ແຕ່ອະນາຄົດຍັງບໍ່ຮູ້ ຢູ່ເລີຍ ອາລັດນີ້ກໍຢູ່ເລີຍນີ້ ອາລັດນີ້ ແມ່ນ ຄັນໄດ້ເມຍກໍຢູ່ແທ້ແຫຼະແມ່ ເອີ ຕ້ອງໄດ້ ຄັນໄດ້ເມຍກໍເປັນໄດ້ຢູ່ແຫຼະ. ຄັນຜູ້ໃດຊິມັກ ແຕ່ເຮົາພັດຍັງບໍ່ໄດ້ເທື່ອເດ້ນີ້ແມ່. ບໍ່ ມັນກໍເລືອກຍາກເນາະ. ຍັງບໍ່ໄດ້ເທື່ອ ດຽວນີ້ກໍຍັງໂສດຢູ່ສ່ຳໃດນີ້ລະແມ່. ລູກເລືອກໂພດ. ກິນເຂົ້າມາລະຫວາ? ລູກເລືອກ ແລ້ວ. ເພິ່ນຍັງມາພົບຊຸມເຈົ້າຫັ້ນແຫຼະ ອັນນະ ເອີ ສາມຄົນຊຸມເຈົ້າເປັນ FC ລາວເບິດ ລາວເບິ່ງຕິດຕາມຮູ້ເບິດ. ໂດຍ ແມ່ນບໍ່? ແມ່ຄືຮອດເມືອງລາວເບິ່ງເຈົ້າ. ເອີ ແລ້ວຄືຢູ່ໃນອັນນັ້ນ ຄືໃນໜັງເລີຍບໍ່? ບໍ່ ຄືໃນອັນນັ້ນບໍ່? ເບິ່ງຢູ່ໃນອັນ YouTube ຫັ້ນນະ ໂຕຈິງຄືຢູ່ບໍ່? ຄືຢູ່. ໂຕຈິງກັບ ໄອ້ຄຳນີ້ກໍຄືໄອ້ຄຳຢູ່ບໍ່ນີ້? ສະໄຕໂຈ້ນີ້ນະ ໂຈ້ບອກເລີຍ ໃສ່ໝວກ ໄປຊື້. ໂຕຈິງແຮງຫຼໍ່ໝົດທຸກຄົນ. ນັ້ນ ໂອ້ຍ ຈະແມ່ນຫຍັງ. ແມ່ນເດ້. ແລ້ວແມ່ມາກັບໃຜລະນີ້ນະ? ເດ້. ໃຜ? ໄປໃສລະ? ອັນລຸງໜ້ອຍ ລຸງໜ້ອຍໄປໃສລະ? ໄປນັ່ງກິນເບຍລະ. ໂອ້ ເອີ ໄປຫາຂອງມັກເພິ່ນແລ້ວ. ໄປກິນເຂົ້າບໍ່ແມ່? ເອີ ແມ່ກິນແລ້ວ. ເອົາມານັ່ງ. ເອີ ນີ້ ເອົາ ນີ້ເບິ່ງ ໂຈ້ໃຊ່ ນີ້ເດີ ອັນນ່າ ພີ່ນ້ອງ ຖ້າຜູ້ໃດຢາກຮູ້ ອັນເຫັນຕົວຈິງເດີ ຊິຢືນຮຽງຂ້າງມັນນີ້ ເຫັນບໍ່ນີ້? ໂດຍ ເອີ ລາຍການ ເນາະ ໂຕແທ້ນີ້ ໂຕແທ້ເລີຍ. ແມ່ກໍມາຢືນນຳນີ້. ແມ່ຊື່ຫຍັງລະ? ເອີ ແມ່ ແມ່ພິມພາ. ພິມພາ. ເອີ. ເຫັນ ໂອ້ຍ ໂຈ້ມາແມ່. ໂຈ້ມາແມ່ ມາເຈີກັນ. ນີ້ ນີ້ ເອີ ໂຈ້ມາ. ທີມງານ ບໍ່ໄດ້ຖ່າຍຮູບນະ ຖ່າຍວິດີໂອ. ເອົ້າ ວິດີໂອ. ເອີ ວິດີໂອໄດ້ນີ້ນະ. ໄປກະດານ. ບໍ່ສູ້ເຫັນໄດ້ ເນາະ. ມື້ນີ້ແມ່ເພິ່ນກໍໄດ້ມາເຈີ FC ຂອງເພິ່ນເນາະ. ເອີ ເຂັ້ມແຂງ ເອີ ເປັນຊ່ອງ Welcome Back Laos. Welcome Back Laos ແລ້ວກໍລາວກໍ ເອີ ເປັນ YouTube ຄືກັນ. ດາວລະຄອນ. ໂດຍ ລາວເຮັດມາ 2004 ບັດລາວບໍ່ໄດ້ເຮັດ ບັດ ລາວບໍ່ໄດ້ຕໍ່ເນື່ອງເນາະ. ກໍມາລາວເລີຍ ລາວກໍຊິເລີ່ມຕໍ່ ແລ້ວກໍໃຫ້ພໍ່ແມ່ພີ່ນ້ອງຕິດຕາມລາວ ພໍມີ extra income ເນາະ. ໄອ້ຕຸ້ຍເຮົາອີກ. ໂອ້ ເຫັນຢູ່ ເຫັນນຳໃໝ່ເດີ. ແມ່ເຂົາຮູ້ ມີແຕ່ຢູທູບເລີຍ. ຢູ່ໃນທີມງານດຽວກັນນີ້ແຫຼະ. ມີແຕ່ຄົນຊື່ສຽງດັງເດີນີ້ເດີ. ຮ້ານຫຼວງພະບາງ. ອັນນີ້ແມ່ນເປັນຄຳ ອັນນີ້ແມ່ ເບົາຕຸ້ຍ Travel. ເຕັມທີ່ເລີຍມື້ນີ້. ແມ່ຊື້ເຫັນຈັບໄຂ່ໄດ້ນີ້ນະ. Welcome Back Laos. ຍັງມີອີກສອງຄົນ. ແລ້ວກໍແມ່ເພິ່ນກໍໄດ້ມາເຈີ FC. ຍັງວ່າອີ່ຕົນ ເພິ່ນເປັນ FC ໄດ້ມາເພິ່ນກໍ ຢູ່ໃນທີມງານດຽວກັນນີ້ເນາະ. ນ້ອຍມາຈາກມິນນິໂຊຕາ ລັດແຄລິຟໍເນຍເນາະ. ດາວລະຄອນອອນລາຍ ແລ້ວກໍມິສເຕີລັດໃຈດີ. ມິສເຕີລັດໃຈດີ. ລະວັງລົດ ລະວັງລົດ. ລັດໃຈດີກໍມີຢູ່ ຊ່ອງ YouTube ກໍຢອດໆເຂົ້າໜ້ອຍໜຶ່ງຢູ່ ຢອດໆຢູ່. ບໍ່ໄດ້ຢອດແຫຼະ ມີເບສ ແຟນເບສແລ້ວເດ້ FC ຫຼາຍແລ້ວເດ້. ບໍ່ ຢອດວິດີໂອ. ໂອ້ ຢອດວິດີໂອ. ຢອດວິດີໂອໜ້ອຍໜຶ່ງຫັ້ນນະ. ດົນໆກໍຖ່າຍກໍເອົາລົງ. ມັນມີຫຼາຍເອງນະ. ໂອ້ ເພິ່ນດີໃຈເຕັມທີ່ເລີຍ ເພິ່ນຍິ້ມນີ້ ແມ່ເຖົ້ານີ້ນະ. ແມ່ເຖົ້າດີໃຈຫຼາຍ. ໂອ້ ດີໃຈນຳແມ່ເດີ ແມ່. ເພິ່ນ ໄປ ໄປນັ່ງ ໄປນັ່ງຕິ. ໂອເຄ YouTube ຫຼາຍ. ເນາະ ຄວາມຝັນແມ່ເຖົ້າເພິ່ນໄດ້ພົບ FC ຂອງເພິ່ນຫຼາຍໆຄົນນີ້ ໄອ້ລັດ ພໍ່ ແລະແມ່ເຖົ້າເນາະ ອັນນີ້ ເອີ Welcome Back Laos ເບົາຕຸ້ຍ Channel ຫຼານຊາຍອັນນັ້ນ ຄົນບ້ານນອກຫຼາຍຄົນ. ວ່າເປີດບຸກວັນທີ 14 ເພິ່ນມາເປີດຮ້ານໃຫ້ ສາທຸ ຂອບອົກຂອບໃຈຫຼາຍ ຄ້ຳນຳສູ່ອາຍຸໝັ້ນຄົນຍືນ ໃຫ້ລ່ຳໃຫ້ລວຍກວ່າເກົ່າເດີ ໃຫ້ພໍ້ແຕ່ໜຸ່ມໆນ້ອຍໆເດີ ຄືມາສູ່ລາວເວົ້ານີ້ເດີ. ມື້ຕະກີ້ເພິ່ນມາເຮັດງານໃຫ້ເບິດ 500,000 ຜູ້ໃດເພິ່ນມາເປີດສົດໃຫ້ມື້ຕະກີ້ນັ້ນ ເບິດ 500,000. ມື້ນີ້ນີ້ກະສຸນນັດດຽວໄດ້ນົກຫຼາຍໂຕໄດ໋ມື້ນີ້. ໂດຍ ສາທຸ ຂອບໃຈ ເອີ ຂອບໃຈອ້າຍລັດໃຈດີເນາະ ເພິ່ນຊວນມາເພື່ອ ສົມຊື່ວ່າອ້າຍລັດໃຈດີອີ່ຫຼີ ດີອີ່ຫຼີ ດີ. ສົມຊື່. ແມ່ນ ໄປຫາເພິ່ນຢູ່ເຮືອນ ເພິ່ນສັ່ງໄສ້ກອກນຳກໍເທື່ອລະລ້ານ ເທື່ອ 500,000 ໄປສົ່ງ. ເພິ່ນກໍເອົາຊາລາເປົາໃຫ້ກິນຈົນອີ່ມມາກໍບໍ່ເປັນ ສອງຜົວເມຍນະ. ພຸ້ນ ພຸ້ນ ເພິ່ນເອົາຊາລາເປົາໃຫ້ກິນ. ມັນໄຫຼມາພິລຶກແທ້ບັດນີ້ຄຳເວົ້າ. ນີ້ເພິ່ນໃຜຢາກອຸດໜູນເພິ່ນກໍນີ້ໂລດ ແຊບ ເດີ ຝາກອຸດໜູນໜ່ອຍເດີ ກັບໄສ້ອົ່ວນຳເນາະ. ແມ່ນ ໄສ້ກອກສະຫວັນ ໝ່ຳສະຫວັນ ໄສ້ກອກເຄື່ອງ ໄສ້ກອກຫວານ. ແມ່ນ ຜູ້ໃດສົນໃຈສັ່ງໄດ້ເດີ. ຢູ່ລາວເນາະ. ແມ່ນ ຄັນຢາກໄດ້ນີ້ຊິຕິດຕໍ່ໄດ້ທາງໃດ? ເບີເຈົ້າມີບໍ່? ມີ ເບີ WhatsApp 99764 ແລ້ວກໍ 888 83 ໂຕ. 9764 99764 ແລ້ວກໍ 888 ແຊບຫຼາຍນີ້ເດ້ ຈະກິນຊີມເມື່ອກີ້ນີ້ເດ້. ໂດຍ ເອົາເຮັດແບບ ເຮັດທຳມະດານະອ້າຍ. ແມ່ນ ລາຄາຍ່ອມເຍົາ. ແລະຂອບໃຈເດີທີ່ຕ້ອນຮັບ ໂອ້ ໂດຍ ຈັດໂຕະຈັດຕັ່ງໃຫ້ເນາະ. ຂອບໃຈ ເສີບກໍດີ ມາອຸດມາໜູນຄືກັນ ຂອບໃຈ. ຢ້ານບໍ່ທັນ ຟ້າວເລັ່ງເອົາ ເລັ່ງເອົາ ຢ້ານບໍ່ທັນລາບໄກ່ງົວໃສ່ໝາກຂີງ. ແລ້ວມາແບ່ງມາໃຫ້ຢູ່. ກໍຈັ່ງວ່າແຫຼະ ແຊບຫຼາຍ ແຊບຫຼາຍ. ຍັງອີກສອງຄົນ. ແມ່ນ ຍັງເດ້ ຍັງ ໂອ້ ຈົ່ງໄວ້ໄດ້ ອ້າຍ ໄດ້ຍັງ ເຮົາເອົາໄວ້ໃນຕູ້ຮຽບຮ້ອຍໄດ້. ແຂກມາຫາເຮົາ ເຮົາບໍ່ໄດ້ກິນກະຢ່າ ຄັນແນມແຂກໄດ້ກິນອ້າຍ. ໂອ້ ໝໍມາກ. ເອົາລະເອີຍ ແມ່ເຖົ້າເພິ່ນດີໃຈໄດ້ພົບຫຼາຍຄົນທີ່ເພິ່ນເບິ່ງຕາມຄລິບເນາະ ມາເຫັນຕົວແທ້ແລ້ວບັດນີ້. ໂອ້ ສະບາຍດີເນາະ. ແມ່ນ ໄດ້ມາເຫັນຕົວແທ້ເລີຍ. ເຫັນຕົວແທ້ເລີຍ ມາເຈີ ໂອ້ ແມ່ ເອົາໃໝ່ ເຈີເອື້ອຍນີ້ລະ. ຄລິບເທື່ອໜ້າເຮົາມີແຕ່ທຳມະຊາດເບິດ ບໍ່ມີບໍລິສັດ. ຟັງສຽງມັນຈະອີ່ຕົນເປັນຕາຮັກເດ້ ລາວບອກລາວ. ແມ່ນ ພະຍາຍາມເດີບ່າວຄຳເດີ ພະຍາຍາມບອກລາວວ່າ ຕອນນັ້ນບ່າວຄຳລົງຄລິບບອກພາສາອັງກິດ ເຮົາບໍ່ເຂົ້າໃຈ ເຮົາວິວ ວິວນີ້ ເຮົາເຕືອນເດືອນນີ້ ເດືອນນີ້ ແມ່ກໍບໍ່ເບິ່ງ ແມ່ບໍ່ເຂົ້າໃຈ ບໍ່ເຂົ້າໃຈ. ໂອເຄ ຊິເວົ້າພາສາລາວກັບພາສາອາເມລິການຳ. ບໍ່ຖືກກໍເວົ້າໄປໂລດ. ແລະ ບໍ່ຖືກກໍບໍ່ເປັນຫຍັງ ໃຫ້ເຂົາຫົວຂວັນ. ແມ່ນ ຫົວຂວັນ ໂນ ມັນ ຄົນກໍອີ່ໂຕນີ້ເດ້ ມັນກໍເປັນຕາເບິ່ງນີ້ເນາະ ມັນກໍເປັນຕາເບິ່ງ. ໂອເຄ ຄືເວົ້າຫັ້ນແຫຼະ ຄຳວ່າອັນນ່າ ບໍລິສັດນີ້ເນາະ ເປັນເຈົ້າຂອງເລີຍ ແລ້ວແມ່ເຖົ້າກໍຍັງເອົາໄປໃຊ້ເນາະ ເອົາໄປໃຊ້ຢູ່ບ້ານຫັ້ນນະ. ເຮົາມາເຈີໜ້າກັນເດີເນາະ ແລ້ວກໍຕໍ່ໄປນີ້ ອັນນັ້ນກໍຮັກສາກັນເດີ ຮັກສາ ເຈົ້າໄງ ຮັກສາກັນເດີ ແມ່ນບໍ່? ມື້ນີ້ເຮົາມາເຫັນກັນແລ້ວ ຮັກແພງກັນໄປເດີ ຮັກແພງກັນເດີ ເພິ່ນວ່າຮັກແພງເດ້ ຮັກສາກັນເດີ. ໃຫ້ຄົນຊັບສິ່ງຂອງເນາະ ເນາະເອີຍເນາະ. ມາຟັງເບິ່ງວ່າ ໂອ້ ໄດ້ມີຊັບສິ່ງຂອງດີຕົວນີ້ ສາສະໜາພຸດ ຮັກສາໄວ້ເດີ. ດີເດ້ເຈົ້າບອກຂ້ອຍ ເທື່ອໜ້າຂ້ອຍກໍບໍ່ເວົ້າ. ກໍມີແຕ່ວ່າຮັກແພງກັນເດີ. ຮັກແພງກັນ ເນາະ ເວົ້າກໍບໍ່ເປັນຫຍັງດອກ ຄົນຫຼາຍຄົນເບິ່ງຢູ່ນັ້ນນະ. ເຂົ້າໃຈກໍເຂົ້າໃຈກໍ ພໍຫົວ ບໍ່ ແຕ່ເຂົາຟັງລາວເວົ້ານະ ແຕ່ອີ່ໂຕນເປັນຕາຮັກ. ອີ່ໂຕນນະກໍເປັນຕາຮັກ ຄຳເວົ້າ. ໂອ້ຍ ອັນນີ້ກໍຊິໄດ້ເລີ່ມເວົ້າ ອັນນີ້ກໍຊິໄດ້ເລີ່ມເວົ້າບໍ່ຖືກແລ້ວນີ້ ໃຫ້ຄົນຮັກຄົນແພງນຳນີ້ນະ. ໂອ້ຍ ເພາະວ່າລາວເວົ້າຫວານດີເດ້. ເວົ້າ ຄືເລີຍນະ. ຂອບໃຈ. ຫວານດີ ເວົ້າຫວານດີ. ເຮົາເວົ້າແບບບໍ່ໄດ້ ເວົ້າຫວານດີ. ແມ່ນ ພາສາອັງກິດຄຳໜຶ່ງກໍບໍ່ປົນ ຄົນບ້ານນອກຄືກັນກໍບໍ່ປົນພາສາອັງກິດ. ອັນນັ້ນຄືກັນ ເວົ້າລາວບໍ່ປົນພາສາອັງກິດ. ເກັ່ງ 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 ຍ້ອນວ່າເກັ່ງ. ບໍ່ ເຂົາໄປໃຫຍ່ຢູ່ພຸ້ນນະ ເຂົາຍັງບໍ່ລືມພາສາລາວ. ພໍ່ແມ່ພາເວົ້າກໍໄດ້ເວົ້າ. ເຮົານີ້ເດ້ ເຮົາຍັງບໍ່ລືມ ເວົ້າແຕ່ເພິ່ນນະ ພໍ່ແມ່ພາເວົ້ານະ. ເຮົາໄປຮອດພຸ້ນກໍອາຍຸ 10 ປີ ໄປຮອດຝຣັ່ງ. ຂາດຜູ້ນັ້ນກໍບໍ່ປານໃດນະ. ຂາດອ້າຍລັດລະບໍ່ຢາກຄັກເດ້ເນາະ. ແມ່ນລະບໍ່ ແມ່ນລະບໍ່ພຸ້ນນະ. ນີ້ຢືນຢູ່ໝ່ອງນີ້ກໍໄດ້ ຖ່າຍຮູບນຳແດ່ ໝ່ອງນັ້ນກໍໄດ້ນະ. ຢູ່ທາງຫຼັງເລີຍ ບໍ່ເຫັນ ໄດ້ເຫັນຫຼາຍຄົນ. ເຫັນແລ້ວ ເຫັນແລ້ວ ເຈົ້າໄປສາດມາແຕ່ພຸ້ນ. ແມ່ເຖົ້າລວມກັບອັນ Welcome back Laos. ໂອ້ ໂອ້ ບໍ່ມີໃຜຍາກ. ໂອ້ຍ ອິດສາເດ້ເນາະ ອິດສາເດ້. ອ້າຍລັດ ຈຶ່ງແມ່ນໃສ່ຊຸດສີດຽວກັນເລີຍເນາະ. ໄປນຳກັນ. ມື້ນີ້ວັນທິດ. ໂອ້ ສີວັນທິດແມ່ນບໍ່ມື້ນີ້? ສີແດງ ສີວັນທິດ. ມື້ນັ້ນໄປມ່ວນໃສກໍ ໄປມ່ວນຢູ່ເຮືອນໃນອ້າຍລັດບໍ່ມື້ນະ? ແມ່ນໆ. ໂອ້ ໄປເຕັ້ນກັນຢູ່ເນາະ. ສີຊຶມໆເນາະ. ມ່ວນແມ່ນບໍ່? ໂອ້ ແອວອ່ອນຢູ່ ຜູ້ໃດ ກໍແອວອ່ອນວະ. ກຳລັງໄດ້ທີ່ເດ້. ແມ່ນ. ແມ່ເຖົ້າເພິ່ນຊິເມືອແລ້ວເດີ ອັນນ່າ ເມືອນຳຫຼານ. ເພິ່ນຄາວຽກ ຫຼານຄາວຽກ ຊິເອົາແມ່ເຖົ້າເມືອນຳເພິ່ນ ແມ່ເຖົ້າເພິ່ນກໍເມື່ອຍ. ຖ່າຍຮູບແລ້ວບໍ່ ສອງຄົນຢືນຖ່າຍຮູບ. ເຈີກັນຢູ່ YouTube ຄືເກົ່າຫັ້ນແຫຼະ ແມ່ເອີຍ. ຄຳມີຊ່ອງແລ້ວເດ້. ເອີ ໂອເຄແມ່. ຊິກອດເຈົ້າຢູ່ຫວາ? ອັນ ນີ້ແຫຼະນຳມາຫາພວກເຮົາ. ເອີ ສາທຸ ຂະໜາດເຈີກັນມາເດີ. ໂອ້ ມື້ນີ້ ເຮົາໄປຢາມລາວຢູ່ປາກຊັນ. ແມ່ນໆ ໄປຢາມ ກະສຸນນັດດຽວ ມັນໄດ້ນົກຈັກໂຕມື້ນີ້ນະ? ກະສຸນນັດດຽວເລີຍ. ມື້ໜ້າມຶງລູກລົງໄປແຕ່ເຮືອນ ປາກຊັນ. ແມ່ເຖົ້າເພິ່ນດີໃຈຫຼາຍໄດ້ພົບຄົນຫຼາຍຄົນເນາະ ທີ່ເພິ່ນຢາກເຈີ. ໄປສຸດທ້າຍກໍໄປແວ່ພາໄອ້ເຄນແດ່ ຢູ່ໃສ ປາກຊັນຫວາ? ໂອ້ ມື້ນັ້ນນະ ມີບຸນວາດສະໜາໄປຢາມເນາະ. ມີບຸນນຳປາກຊັນບໍ່ວະນີ້? ປາກຊັນພຸ້ນນະ. ບໍ່ ອັນນັ້ນກັບບ້ານດົງຄຳຊ້າງ ອັນນ່າ. ໂອ້ ດົງຄຳຊ້າງ ບ້ານ ໄປ ອັນບ້ານພັກຢູ່ນີ້ຊົ່ວຄາວ ແລ້ວ. ໂອ້ ກໍໄດ້ວ່າຊິຂີ່ລົດ. ບໍ່ແມ່ນມື້ນີ້ ຫາກບ້ານເພິ່ນຢູ່ດົງຄຳຊ້າງ ບັດນັ້ນ 2 ຊົ່ວໂມງເນາະ. ເອີ ບ້ານຢູ່ປາກຊັນ ບັດນັ້ນເພິ່ນຊິກັບ. ດົງຄຳຊ້າງຫັ້ນນະແດດ. ພຸ້ນ ບັດຮອດມື້ເພິ່ນຄ່ອຍຊິກັບບ້ານປາກຊັນຫັ້ນນະ. ໂອ້. ເດ້ ແມ່ເຖົ້າເພິ່ນກັບແລ້ວ. ເນາະ ເພິ່ນກໍດີໃຈຫຼາຍໄດ້ພົບ FC ເພິ່ນຫຼາຍຄົນ ແຕ່ວ່າເພິ່ນເປັນ FC ຫຼາຍຄົນເນາະ ທີ່ເພິ່ນໄດ້ເຈີກັບອັນນ່າ ຢູທູບເບີທີ່ເພິ່ນຢາກມາເຈີເນາະ. ອັນນີ້ກໍຍັງຊຸມແຊວກັນຕໍ່ຢູ່. ໂອເຄເນາະ ຄລິບນີ້ຮູ້ສຶກວ່າຕື່ນເຕັ້ນຫຼາຍ ຈົນເວົ້າວ່າຢູທູບເບີນີ້ເປັນ FC ຂອງແມ່ເຖົ້າ. ຈິງແລ້ວແມ່ເຖົ້າຫັ້ນເປັນ FC ຂອງເພິ່ນເນາະ. ແລ້ວຄລິບນີ້ກໍຍາວເກີນລະ ສະນັ້ນຈະຂໍປິດຄລິບແຕ່ເທົ່ານີ້. ແລ້ວຂໍຂອບໃຈທຸກຄົນທີ່ເບິ່ງຈົນມາເຖິງທ້າຍຄລິບຕົວນີ້. ແລ້ວຂໍຕິດຕາມກັນ ເຈີກັນໃນຄລິບໜ້າເນາະ.